ກຳລັງລົງດອນຕະຫຼາດເນາະ. ນີ້ກໍໜ້າຈະ 7 ໂມງເຄິ່ງ ຫາ 8 ໂມງເນີ້ຍ ກຳລັງຂ້າມຂົວແມ່ນ້ຳຂອງເນາະ. ເພິ່ນສົ່ງມາຫຼຽນຂ້ອນຂ້າງຄົມເນາະ ເປັນຫຼຽນແດງ ແດງດຳເນາະ ຈະໄດ້ເສຍກັນແລ້ວເນາະ. ເຊັກຄາວດຽວເພິ່ນສົ່ງມາ ບໍ່ມີຫຍັງຫຼາຍເນາະ ຄັນຫຼຽນແທ້ເຮົາເບິ່ງບໍ່ຍາກເນາະ. ກຳລັງຂ້າມຂົວແມ່ນ້ຳຂອງ ລົງໄປດອນຕະຫຼາດເນາະ. ເພິ່ນວ່າເພິ່ນຕິດຕາມເຮົາໃນຊ່ອງຢູທູບເນາະ ເພິ່ນເຫັນເຮົາບູຊາແທ້ ເພິ່ນເລີຍຢາກແບ່ງໃຫ້ເຮົາເນາະ. ເຮົາກໍຢາກຝາກບອກ FC ທຸກຄົນເນາະ ເຮົາບູຊາແທ້ ຊື້ແທ້ເນາະ ມີແຕ່ສົ່ງມາໂລດ ເຮົາໄປແບບນີ້ແຫຼະ ຂໍແຕ່ເປັນຫຼຽນແທ້ເນາະ ລາຄາໃຫ້ສົມກັບລາຄາຫຼຽນ ແມ່ນວ່າເຮົາໄປບູຊາແນ່ນອນເນາະ. ໃຜທີ່ຕິດຕາມຊ່ອງຢູທູບ ບໍ່ວ່າຢູ່ຝັ່ງໄທ ຫຼື ຝັ່ງລາວ ຢາກແບ່ງປັນໃຫ້ເຮົາ ສາມາດສົ່ງຫາເຮົາ ລາຄາໄດ້ກັນແມ່ນເຮົາຈະໄປຫາເນາະ ຊິເປັນຢູ່ກຸງເທບຫຍັງກະຢ່າງເນາະ ຫຼືວ່າຢູ່ ສປປ ລາວ ເຮົາໄປຫາທ່ານທັນທີ ຂໍແຕ່ລາຄາລົງເອີຍກັນເນາະ ຫຼືວ່າທ່ານຢາກຝາກມາກ່ອນກະໄດ້ເນາະ ທ່ານຝາກມາກ່ອນກະໄດ້ເນາະ ຝາກມາໂລດ ບໍ່ມີບັນຫາເນາະ ເລື່ອງເງິນຄຳເຮົາບໍ່ມີບັນຫາ ຝາກມາປຶບແມ່ນເຮົາໂອນໃນລາຄາທີ່ຄຸຍກັນໂລດ ບໍ່ມີຕໍ່ບໍ່ມີລອງເນາະ ມີແຕ່ຕໍ່ລອງໃນລາຄາທີ່ຢາກຮູ້ໃຫ້ມັນຈົບບາດດຽວເນາະ. ກຳລັງລົງໄປເນາະ ນີ້ກຳລັງມາຮອດພູສະເຫຼົາເນາະ ຊິແລ່ນລົງໄປດອນຕະຫຼາດເນາະ ຕ້ອງກາຍຈຳປາສັກໄປອີກເນາະ. ຝາກເນາະ ໃຜຢາກແບ່ງປັນພະເຄື່ອງຂອງ ສປປ ລາວ ຫຼືວ່າຝັ່ງໄທມີຫຼຽນຈັນຊາງາມໆ ກະລອງສົ່ງມາເນາະ ຫຼືຫຼາຍໆຢ່າງເນາະ ຈັນຊາໂງະ ຈັນມະຫາເຄືອ. ຂໍອະນຸຍາດຂັບລົດເນາະ ໄປອີກປະມານຊົ່ວໂມງໜຶ່ງຮອດເນາະ ໄປຕື່ມນ້ຳມັນເນາະ. ເນາະ ເຮົາກະລ້ຽວລົງໄປເນາະ ຫຼັງຈາກຈ່າຍຄ່າດ່ານແລ້ວ ເຮົາກະລ້ຽວລົງໄປຈຳປາສັກເນາະ. ທີ່ຈິງວິວງາມເນາະ ຈຳປາສັກນີ້ ຂ້າງໜຶ່ງແຄມຂອງ ຂ້າງໜຶ່ງພູເນາະ ໜ່ວຍພູ ພູມະໂລງເນາະ ເປັນພູທີ່ສູງຊັນງາມເນາະ ມີນ້ຳຕົກເນາະ ຍາມຝົນນ້ຳຕົກຫຼາຍເນາະ ເບື້ອງໜຶ່ງແຄມຂອງ ໂຄດ ໂຄດງາມເນາະ. ເຮົາຫຼົງໄຫຼກັບທຳມະຊາດແບບນີ້ແຫຼະເນາະ ກໍເຮົາຊິມັກຫຼໍ່ບູຊາພະມາເປັນ 20 ປີແບບນີ້ເນາະ. ງາມເນາະ. ເນາະ ຫາວິວງາມແບບນີ້ກໍຍາກເນາະ ຂ້າງໜຶ່ງແມ່ນ້ຳຂອງເນາະ ບັດເບື້ອງໜຶ່ງແມ່ນໜ່ວຍພູເນາະ ແລ້ວກໍມີເມກແລ່ນຕັດເນາະ ຫຼົງໄຫຼກັບທຳມະຊາດເນາະ ລາວສາຍໃຕ້ຫຼົງໄຫຼແຮງ ກໍຊິມັກໄປບູຊາແບບນີ້ ແມ່ນຕິດຂີ້ຫຼໍ່ທຳມະຊາດຢູ່ ສປປ ລາວເຮົາເອງເນາະ. ນີ້ກໍພູສະເຫຼົາເນາະ ນັ້ນພູມະໂລງ ນີ້ພູສະເຫຼົາເນາະ ແລ້ວກໍທາງພາກກາງເນາະ ໂຄດງາມ. ເບື້ອງນີ້ແມ່ນ້ຳຂອງເນາະ ສ່ວນຟາກນີ້ເປັນພູມະໂລງເນາະ ແລ້ວກະພູເກົ້າ ໃກ້ຊິຮອດຈຳປາສັກເນາະ. ນີ້ຮອດຈຳປາສັກແລ້ວເນາະ ໃກ້ຊິຮອດວັດພູເນາະ. ເປັນບ່ອນທີ່ວິວງາມເນາະ ເປັນບ່ອນທີ່ວິວງາມ ກໍຄືເບື້ອງໜຶ່ງແມ່ນ້ຳຂອງ ເບື້ອງໜຶ່ງໜ່ວຍພູເນາະ ພູເກົ້າກັບພູມະໂລງເນາະ ເປັນສາຍລົງໄປເນາະ. ກໍເຮົາຊິຫຼົງໄຫຼກັບການເດີນທາງບູຊາພະ ແຕ່ອາຍຸ 20 ປີເນາະ ຈົນຮອດປັດຈຸບັນນີ້ເນາະ 41 ປີ 42 ເນາະ ມັກເນາະ ເປັນທຳມະຊາດທີ່ບໍ່ຢາກໜີໄປໃສຈາກເມືອງລາວເນາະ ງາມເນາະ. ດຽວກຳລັງຊິໄປຮອດດອນຕະຫຼາດເນາະ ກຳລັງຊິຮອດດອນຕະຫຼາດ ແລ້ວກະຊິໄປຕໍ່ລອງເພິ່ນໜ້ອຍໜຶ່ງເນາະ ບາງທີກະຊິຂໍຕໍ່ເພິ່ນຈັກລ້ານ 2 ລ້ານກີບນີ້ແຫຼະເນາະ. ເສັ້ນທາງນີ້ ຕາມເຮົາເວົ້າກັນແມ່ນ 27 ເນາະ. ເອີ ຫຼຸດລ້ານໜຶ່ງເປັນ 26. ເຫຼືອ 26. ໃນສີ່ແຂວງພາກໃຕ້ ໃຜຢາກສົ່ງພະມາແບບນີ້ເນາະ ຈະໄດ້ຮັບເງິນສົດເນາະ ອາດຈະໂຊກດີເນາະ ບາງຄົນເຂົາເບິ່ງບໍ່ເປັນເນາະ ເອົາໄປຂາຍຖິ້ມໆ ໂລໂລເລເລ ແສນສອງແສນກີບບໍ່ໄດ້ເດ້. ຕ້ອງມາຫາເຮົາເນາະ ຕ້ອງມາຫາເຮົາ ໄປຮອດບ່ອນ. ບໍ່ໄດ້ຕຽມສ້າງກ້ອງມາມື້ນີ້ ຖ່າຍເອງ ລົງຢູທູບແຕ່ເທື່ອເປັນມືດຽວໂລດ. ສາຍເດີ ຄົບປະເສຍ ຄົບ ຄົບເນາະ. ບັດນີ້ມີແຕ່ຊິຂໍກັບແລ້ວບັດນີ້ເສຍ. ເຈົ້າ ນະ ຫຼາຍ ຄວ້າເງິນຢູ່ໃນອາກາດໄດ້ລ້ານດຽວ. ລ້ານດຽວນັ້ນແຫຼະ. ເຈີກັນເນາະອ້າຍນ້ອງ ໃຜທີ່ມີຢາກແບ່ງປັນຍາມນີ້ກໍລອງທັກມາເນາະ ເຮົາກຳລັງຢູ່ດອນຕະຫຼາດ ເຂດຈຳປາສັກເນາະ ຫຼືວ່າມື້ອື່ນມື້ຫຍັງກໍໄດ້ ສົ່ງມາໂລດ ເຮົາສາມາດບູຊາງ່າຍໆເນາະ. ຂອບໃຈ ຂອບໃຈ. ດຽວກໍມີຄລິບໜ້າຊິແຊັດຫາ. ເອື້ອຍ ເທົ່າໃດຫັ້ນຂອງເຈົ້າ? ຄຸຍເທົ່າໃດ? ເອົາ ບໍ່ຕ້ອງທອນດອກ 50 ນີ້ເອົາ. ຝາກຕິດຕາມເນາະ ຢູທູບຊ່ອງລາວສາຍໃຕ້ເນາະ. ຖືວ່າປິດຈັອບແລ້ວເນາະ ຫຼຽນນີ້ເນາະ ເບິ່ງງ່າຍສະບາຍຕາເນາະ ເປັນຫຼຽນຈັນຊານທີ່ບໍ່ຕ້ອງລົມກ້ອງເນາະ. ນີ້ເນາະ ຄວາມປິດຈົບມາເນາະ ໃຜຢາກຕິດຕໍ່ຫາເຮົາ ຢາກໃຫ້ເຮົາໄປບູຊາຢູ່ເຮືອນ ແມ່ນງ່າຍໆເນາະ 91153999 ເນາະ ທັກມາໂລດເນາະ ທ່ານອາດຈະເປັນຜູ້ໂຊກດີທີ່ຈະໄດ້ຮັບເງິນກ້ອນຈາກລາວສາຍໃຕ້ເນາະ. ຫາກະບູຊາຫຼຽນຈັນຊາຢູ່ເຊໂນຫຼຽນໜຶ່ງເນາະ ແລະ ຢູ່ທາດອີຮັງສະຫວັນນະເຂດຫຼຽນໜຶ່ງ ແລ້ວກະປິດຫຼຽນຈານຊາໂງນ 98 ລ້ານຫຼຽນໜຶ່ງເນາະ. ນີ້ກະຄືວ່າຫາກະປິດມາອີກຫຼຽນໜຶ່ງຄືກັນເນາະ. ນີ້ແຫຼະ ຊື້ງ່າຍຂາຍງ່າຍເນາະ ລາວສາຍໃຕ້ເນາະ ທັກມາດ່ວນ ຄັນໃຜຢາກໃຫ້ເຮົາໄປບູຊາຢູ່ເຮືອນທ່ານເນາະ ທັກມາເລີຍເນາະ ທັກມາເລີຍ. ຢູ່ໃນ ສປປ ລາວ ແມ່ນໄປໄດ້ເບິດເນາະ ໄປໄດ້ ຢູ່ຝັ່ງໄທກະໄປໄດ້ຄືກັນເນາະ. ຂໍຂອບໃຈ FC ທຸກຄົນ ຄັນໃຜມີກະລອງທັກມາເນາະ ຂອບໃຈຫຼາຍໆ. ມາຮອດ ຊິຮອດປາກເຊລະເນາະ. ດຽວນີ້ຄ່ອນຂ້າງຄົມເຕີບເນາະ ຄົມເຕີບ. ຂອບໃຈ FC ແບບນີ້ເນາະ ເພິ່ນວ່າເພິ່ນສັດທາເນາະ ໃນການບູຊາຂອງເຮົາ ຂອງລາວສາຍໃຕ້ເນາະ ເພິ່ນວ່າມັກເນາະ ເພິ່ນເຫັນເຮົາບູຊາແທ້ເນາະ ຕໍ່ເທົ່າໃດເພິ່ນກໍໃຫ້ ຖືວ່າເປັນ FC ຜູ້ທີ່ໃຈດີທີ່ສຸດໃນມື້ນີ້ເນາະ. ມີໂອກາດຊິຊື້ຂອງໄປຕ້ອນເພິ່ນຄືນເນາະ ເພາະວ່າເພິ່ນຫຼຸດໃຫ້ເຮົາລ້ານໜຶ່ງອີກເນາະ. ງ່າຍໆແບບນີ້ເນາະ ເຮົາຈະງ່າຍກັບຄືນເນາະ ເຮົາຈະດີນຳເພິ່ນແບບນີ້ແຫຼະເນາະ. ສັດທາຄືກັນເນາະ ເພິ່ນແບ່ງປັນໃຫ້ຄຳຄູນເນາະ. ກຳລັງມາຮອດປາກເຊເນາະ ຄາວດຽວ ຫຼຽນເພິ່ນກໍເປັນຫຼຽນແດງເນາະ ເປັນຫຼຽນແດງເນາະ. ສ່ຳນີ້ ສະພາບສ່ຳນີ້ສາມາດຈັບຕ້ອງໄດ້ງ່າຍເນາະ ສາມາດຈັບຕ້ອງໄດ້ງ່າຍ. ເພິ່ນວ່າເພິ່ນຕິດຕາມໃນຊ່ອງຢູທູບເນາະ ເພິ່ນວ່າເຫັນອ້າຍເລົານີ້ມັກ ເພິ່ນວ່າມັກເນາະ ສຳລັບອ້າຍເລົາສະບາຍໆ ເພິ່ນເວົ້າແບບນີ້ເນາະ. ແລ້ວກໍເພິ່ນມີເຄື່ອງລາງທີເດັດ ກໍຄືໄດ້ມາພ້ອມກັນເນາະ ເປັນຜ້າ ໜ້າຈະໂອກາດເປັນຜ້າຂອງແກ່ນຊາສານເນາະ ຄ້າຍໆຜ້າປິດຕາເນາະ. ມີແຕ່ຄ່າຕິດຕາມ ຖ້າວ່າເພິ່ນແບ່ງປັນໃຫ້ ເຮົາຈະລົງໃຫ້ເບິ່ງອີກເນາະ. ອັນນີ້ກໍມາຮອດຕະຫຼາດດາວເຮືອງເນາະ ປາກເຊເຮົາແລ້ວເນາະ. ຂໍຂອບໃຈ FC ທຸກຄົນເນາະ ໃຜມີຜ້າຫຍັງຢາກສົ່ງມາ ທັກຫາເຮົາແບບນີ້ເນາະ ເຮົາຈະໄປບູຊາແບບນີ້ທຸກຄົນເນາະ. ເຈີກັນ.